ເຮົາກຳໄລມາລະເນາະ ເປັນໄລຍະເວລາ 5 ມື້ ເທົ່າກັບ 5 USDT ເນາະທຸກຄົນເນາະ. ຖືວ່າເຮົາມີກຳໄລຢູ່ເນາະ ໃນໄລຍະເວລາ 5 ມື້ໃນການເກັບມື້ລະ 1 USDT ເຊິ່ງເຮົາຜ່ານໄປ 5 ມື້ລະ ແລະ ມື້ນີ້ກໍຈະເປັນມື້ທີ 6 ໃນການເຂົ້າມາເກັງກຳໄລໃນການເທຣດຂອງເຮົາເນາະທຸກຄົນເນາະ. ດຽວມື້ນີ້ບິເລັງຈະເທຣດຕາມເທັກນິກເກົ່າ ຍັງຄົງຢ້ຳວ່າເປັນເທັກນິກເກົ່າເນາະ. ໃຜທີ່ຈື່ໄດ້ແດ່ ເທັກນິກເກົ່າຂອງບິເລັງແມ່ນຫຍັງເນາະທຸກຄົນເນາະ. ສຳລັບເທັກນິກເກົ່າຂອງບິເລັງແມ່ນຈະຕາມແທ່ງທຽນທີ່ ຕົວຢ່າງວ່າໃນກໍລະນີທີ່ມັນເປັນຄູ່ແບບນີ້ເນາະ ແມ່ນບໍ່ເນາະ ເນາະ ແບບນີ້ເຮົາກໍຈະຕາມໄປລັກສະນະນີ້ເນາະທຸກຄົນເນາະ. ຖ້າໃນກໍລະນີທີ່ມັນຄີກເນາະທຸກຄົນເນາະ ເຮົາກໍຈະຄີກຕາມມັນເນາະ. ອັນນີ້ເປັນຫຼັກການການເທຣດຂອງເຮົາເນາະທຸກຄົນເນາະ. ກະຖືວ່າໃຫ້ທຸກຄົນເນາະ ເບິ່ງເປັນບົດຮຽນເນາະທຸກຄົນເນາະ ວ່າການລົງທຶນເນາະ ເຮົາເທຣດແນວໃດເຮົາຈຶ່ງຈະມີລາຍຮັບ ເພາະວ່າປັດຈຸບັນນີ້ຫຼາຍຄົນເລີ່ມກ້າວເຂົ້າສູ່ການລົງທຶນ ເລີ່ມກ້າວເຂົ້າສູ່ການເທຣດເນາະ. ໂອເຄທຸກຄົນ ເຮົາມາເລີ່ມນຳກັນເລີຍເນາະ. ເຊິ່ງການເທຣດໃນມື້ນີ້ເນາະທຸກຄົນເນາະ ກະເລີ່ມຈາກການເດີນເງິນ 1.1 ເນາະ ຖ້າໄດ້ກໍຄືຢຸດເນາະ ຖ້າເສຍກໍຄືຍັງຄົງຈະເດີນໄປຕໍ່ ເພື່ອໃຫ້ຕົວເອງໄດ້ທັງຕົ້ນທຶນ ແລ້ວກະກຳໄລກັບມາເນາະທຸກຄົນເນາະ. ໂອເຄ ຖ້າແທ່ງທຽນແທ່ງນີ້ເນາະທຸກຄົນເນາະ ເປັນແທ່ງທຽນທີ່ມີແຮງຊື້ເຂົ້າມາ ແມ່ນເຮົາຈະກົດຂາຍເນາະທຸກຄົນເນາະ. ເຊິ່ງເພາະວ່າຫຍັງ? ເພາະວ່າໃນກໍລະນີນີ້ມັນມັກຈະເປັນແທ່ງທຽນທີ່ສະຫຼັບກັນໄປສະຫຼັບກັນມາເນາະທຸກຄົນເນາະ. ເອີ້ນວ່າມີແຮງຊື້ແຮງຂາຍ ແຮງຊື້ແຮງຂາຍ ເຮົາຈະເທຣດຕາມຈັງຫວະທີ່ເຮົາຄຸ້ນເຄີຍໃນຕະຫຼາດເນາະ. ມາ ແຕ່ວ່າຕອນນີ້ມັນນິ່ງເຫຼືອເກີນທຸກຄົນເນາະ ນິ່ງເຫຼືອເກີນ ນິ່ງເຫຼືອເກີນເນາະ ແຕ່ວ່າບໍ່ເປັນຫຍັງເນາະ. ຂາຍ ໂອ້ຍ ຕ້ອງລຸ້ນເບິ່ງນຳກັນເນາະວ່າມັນຈະລົງໄດ້ບໍ່ເນາະທຸກຄົນເນາະ. ທີ່ຈິງຈັງຫວະນີ້ເນາະ ເຮົາກົດ ເອີ້ນວ່າເຮົາກົດຂາຍລົງມາ ເຮົາຄິດວ່າມັນເປັນແທ່ງທຽນສີຂຽວເນາະທຸກຄົນເນາະ ສະນັ້ນມັນມີໂອກາດທີ່ຈະລົງ. ຖ້າເປັນແທ່ງທຽນສີຂຽວມັນລົງມາເຮົາກໍໄດ້ ແຕ່ວ່າອັນນີ້ມັນເປັນແຮງຂາຍເຂົ້າມາແລ້ວເນາະທຸກຄົນເນາະ ຕິດໂຊນແລ້ວມັນກໍເລີຍວ່າປັບໂຕຂຶ້ນໄປ ໜ້າຈະເສຍແລ້ວແຫຼະທຸກຄົນເນາະ ອໍເດີນີ້ເນາະ. ມາ ໄປ 2.3 ໜ້າຈະບໍ່ວິນແລ້ວແຫຼະເນາະ. ອໍເດີທຳອິດມັນບໍ່ໝານເລີຍເນາະທຸກຄົນເນາະ ບໍ່ວິນເລີຍເນາະ ຕາມທີ່ເຮົາວິເຄາະມາເນາະ. ດຽວເຮົາມາລໍເບິ່ງຈັງຫວະ ເພາະວ່າຕອນນີ້ເຮົາຢູ່ໃນກຣາຟຂອງໂຊລານາເນາະທຸກຄົນເນາະ ແລະ ຈັງຫວະຂອງຕະຫຼາດກໍຖືວ່າເປັນຈັງຫວະແຮງຊື້ແຮງຂາຍ ແຮງຊື້ແຮງຂາຍທີ່ເຂົ້າມາປົນກັນຢູ່ເນາະທຸກຄົນເນາະ. ເອີ້ນວ່າມີແຮງຊື້ໜ້ອຍແຮງຂາຍໜ້ອຍ ຕະຫຼາດບໍ່ຄ່ອຍງາມປານໃດເນາະ. ເບິ່ງແມເນາະ ຂຶ້ນລົງ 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 ຂຶ້ນລົງ. ໂອເຄ ບາຍບາດໜຶ່ງເນາະ. ມາ ບາດນີ້ຕ້ອງມາເບິ່ງນຳກັນອີກເທື່ອໜຶ່ງວ່າມັນຈະວິນໄດ້ບໍ່ເນາະທຸກຄົນເນາະ. ຂຶ້ນໄປກ່ອນ. ຕອນນີ້ກໍຄືວ່າເປັນແທ່ງທຽນທີ່ມີແຮງຊື້ເຂົ້າມາຢູ່ເນາະທຸກຄົນເນາະ. ຕອນນີ້ເນາະ ຕ້ອງມາລຸ້ນເບິ່ງນຳກັນວ່າຈະວິນຫຼືບໍ່ເນາະ ເພາະວ່າອີ່ຫຍັງກໍເກີດຂຶ້ນໄດ້ໃນຊ່ວງທ້າຍ ຕອນທ້າຍເນາະ ມັນອາດຈະລົງມາໃຫ້ເຮົາເສຍ ຫຼືອາດຈະຂຶ້ນໄປໃຫ້ເຮົາມີກຳໄລເນາະ. ໂອ້ຍ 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 ເນາະ ຂຶ້ນລົງ ຂຶ້ນລົງ ເຮົາພາດໄປທີ່ສອງອໍເດີແລ້ວເນາະທຸກຄົນເນາະ. ມາ ບໍ່ເປັນຫຍັງເນາະ ເຮົາໄປທີ່ 1 ເນາະ ເຮົາເສຍ 1 ແລ້ວ ເຮົາໄປ 2.3 ສະແດງວ່າເປັນ 3.3. ໂອເຄ ມັນຈະໄປຢູ່ທີ່ 5 USDT ເນາະ ຈັງຫວະນີ້. ບາຍບາດໜຶ່ງເນາະທຸກຄົນເນາະ. ມາ ລອງມາເບິ່ງນຳກັນ ແທ່ງທຽນແທ່ງນີ້ເປັນແທ່ງທີ່ມີແຮງຊື້ເຂົ້າມາໂຄດງາມເນາະທຸກຄົນເນາະ. ສະນັ້ນ ແທ່ງທຽນແທ່ງນີ້ມີໂອກາດທີ່ຈະຂຶ້ນໄປຄ່ອນຂ້າງວ່າສູງເນາະທຸກຄົນເນາະ. ດຽວລໍໃຫ້ມັນລົງມາແຕະເສັ້ນອິນດິເຄເຕີ ທຸກຄົນເຫັນບໍ່ ເສັ້ນສີຟ້ານີ້ເນາະທຸກຄົນເນາະ. ແຕະເສັ້ນສີຟ້າປຸບ ມີໂອກາດທີ່ຕະຫຼາດຈະຂຶ້ນໄປ ແຕ່ບາງເທື່ອກໍອາດຈະຂຶ້ນໄປກ່ອນເນາະ. ໂອເຄ ຂຶ້ນ ໂອ້ຍ ຂຶ້ນໄປກ່ອນ. ໂອ້ຍ ຕະຫຼາດ ຂຶ້ນ ຂຶ້ນ ໂອເຄ. ໂອ້ ອີຫຼາກອີເຫຼືອເນາະທຸກຄົນເນາະ. ດຽວເລັງຈະອະທິບາຍຄືນອີກບາດໜຶ່ງເນາະທຸກຄົນເນາະ ສຳລັບແທ່ງທຽນແທ່ງນີ້ເນາະທຸກຄົນເນາະ. ຈຸດທີ່ເຮົາເຂົ້າອໍເດີເຮົາວິນເມື່ອກີ້ກໍຈະເປັນແທ່ງນີ້ເນາະ. ເອີ້ນວ່າແທ່ງທຽນແທ່ງນີ້ເປັນແທ່ງທີ່ມີແຮງຊື້ເຂົ້າມາປະມານສັກ 80 ເປີເຊັນເນາະ ແລະ ມີແຮງຂາຍປະມານສັກ 20 ເປີເຊັນເນາະ ທີ່ຫຍໍ້ໂຕເຂົ້າມາ ແລະ ບວກກັບບໍ່ໄດ້ມີແນວກີດຂວາງອີກທຸກຄົນເນາະ. ອັນນີ້ບໍ່ແມ່ນເນາະ ກໍຄືບໍ່ມີແນວກີດຂວາງ ແນວກີດຂວາງແມ່ນຢູ່ດ້ານເທິງພີ້ເນາະ. ສະນັ້ນເຮົາກໍເລີຍກົດຂຶ້ນໄປ ແຕ່ວ່າມັນກໍຂຶ້ນໄປ ຂຶ້ນລົງ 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 ກໍຖືວ່າສ້າງຄວາມສຽວໃຫ້ກັບເຮົາຫຼາຍເຕີບນະທຸກຄົນເນາະ ກໍເຮັດໃຫ້ເຮົາວິນໄປໃນຈັງຫວະນີ້ນະທຸກຄົນເນາະ. ກໍຖືວ່າເປັນການເທຣດທີ່ຄ່ອນຂ້າງວ່າມີຄວາມສ່ຽງເນາະ ເຖິງງົບ ເຫັນບໍ່ ມາແຕະອິນດິເຄເຕີປຸບ ກໍຍັງຂຶ້ນໄປເນາະທຸກຄົນເນາະ ຂຶ້ນໄປຮອດຈົນເຖິງນີ້ເນາະ. ຄັນເວລາເຫຼືອໄປອີກ ກະເຮົາອາດຈະບໍ່ວິນເນາະ ເຮົາອາດຈະສະເໝີ ຫຼືອາດຈະເສຍເນາະທຸກຄົນເນາະ. ແຕ່ວ່າຕອນນີ້ເຮົາກະຖືວ່າມື້ນີ້ມື້ທີ 6 ແຕ່ເຮົາມີກຳໄລ 7 ຫຼຽນແລ້ວເນາະທຸກຄົນເນາະ. ກະຖືວ່າເກີນຄາດມາເນາະທຸກຄົນເນາະ. ສະນັ້ນມື້ນີ້ກໍຖືວ່າເປັນມື້ທີ 6 ແຕ່ເຮົາມີກຳໄລ 7 ຫຼຽນເນາະ. ມື້ນີ້ໄດ້ເທົ່າໃດເນາະ? ມື້ນີ້ໄດ້ 1.35 ແຕ່ວ່າໂຕປາຍຂອງມັນ ມັນບວກກັນເປັນ 7 ເນາະທຸກຄົນເນາະ ເປັນ 7 ກະຖືວ່າໂອເຄເນາະ. ສ່ຳນີ້ການລົງທຶນກະຂອງເຮົາກະຖືວ່າຜ່ານພົ້ນໄປດ້ວຍດີເນາະ ໃນໄລຍະເວລາທີ່ຜ່ານມາເນາະທຸກຄົນ ເຮົາກະມີກຳໄລ ທຳກຳໄລສະໝ່ຳສະເໝີ ແລະ ມື້ນີ້ກະຍັງຄົງສ້າງກຳໄລແບບມີລາຍຮັບແບບສະໝ່ຳສະເໝີຄືເກົ່າເນາະ. ກະໃຜທີ່ເບິ່ງຄລິບນີ້ຢູ່ເນາະທຸກຄົນ ກໍເລັກກໍຫວັງວ່າຄລິບນີ້ຈະເປັນແນວທາງການຮຽນການສຶກສາໃຫ້ກັບຫຼາຍໆຄົນທີ່ເປັນມືໃໝ່ ຫຼືວ່າຄົນທີ່ຢູ່ມາດົນເນາະ. ການທີ່ເຮົາຈະໄປເກັບມື້ລະ 10 20 ຫຼຽນ ແລ້ວເຮົາເກັບບໍ່ເຄີຍໄດ້ນະ ລອງຫັນມາເກັບມື້ລະ 1 ຫຼຽນເບິ່ງ ຖ້າໃຈຂອງເຈົ້ານະມັນມັກທາງດ້ານນີ້ແທ້ໆເນາະ. ຖ້າເຈົ້າມັກດ້ານນີ້ແທ້ໆແລ້ວ ເຈົ້າໄປເກັບມື້ລະ 10 20 ຫຼຽນ ມັນເສຍມື້ນີ້ 20 ຫຼຽນ ມື້ອື່ນ 20 ຫຼຽນ ມື້ຕໍ່ໄປ 20 ຫຼຽນ ບວກກັນມັນກໍຫຼາຍ. ແຕ່ການທີ່ເຈົ້າເກັບມື້ລະ 1 ຫຼຽນເນາະ ບວກກັນເດືອນໜຶ່ງກໍ 30 ຫຼຽນເນາະ. ໂອເຄທຸກຄົນເນາະ ມື້ນີ້ເຮົາຜ່ານໄປເປັນມື້ທີ 6 ເນາະ ການມີວິໄນຂອງເຮົາກໍຍັງຄົງຢູ່ເນາະ. ກໍຖ້າເບິ່ງວ່າເຮົາຈະແຕກມື້ໃດ ຫຼືວ່າເຮົາຈະປະສົບຜົນສຳເລັດໃນເປົ້າໝາຍສຳລັບເດືອນນີ້ເນາະ. ໂອເຄເນາະ ເລັກກໍຢາກຈະບອກທຸກຄົນໃນທ້າຍຄລິບອີກເທື່ອໜຶ່ງວ່າ ການລົງທຶນມີຄວາມສ່ຽງ, ໃຜທີ່ບໍ່ມີຄວາມຮູ້ບໍ່ຄວນລົງທຶນເດັດຂາດເນາະ ແລະ ຫ້າມເອົາເງິນຮ້ອນເນາະມາລົງທຶນ ເພາະມັນຈະເຮັດໃຫ້ເຈົ້າສູນເສຍໄປຊື່ໆ. ສຳລັບຄລິບນີ້ກໍປະມານນີ້ເດີທຸກຄົນເດີ.